ຄົນຫາປາໝານ. ຈະເບິ່ງກ່ອນຫົວເຈົ້າມີຫຍັງ ຈະໄປໝົນອີ່ຫຍັງມາ? ໝົນປາຫຼາຍກົບ. ປາເຕັມເລີຍ. ຄາວດຽວໄປວ່າເຫັນກົບກໍເລີຍດົນ. ວ່າຢູ່ຄືບໍ່ມາຈັກເທື່ອ ເຮັດກິນກະຕື່ນ. ໂອ້ ແຕ່ກຳບໍ່ຫຸ້ມໄດ໋. ກຳບໍ່ຢາກ ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນແລງໆ ພີ່ນ້ອງ. ປາ ຄົນອອກມາກ້ານກົບກ້ານຂຽດຫຼາຍໄດ໋ພີ່ນ້ອງ. ມັນກ້ານຢູ່ທາງໃດ? ບ່າວເກັ່ງກໍອອກມາກ້ານ ກຳລັງຊິເຂົ້າເມືອພີ່ນ້ອງ. ບໍ່ໄດ້ຖ່າຍຄລິບໃຫ້ເບິ່ງຕອນກ້ານ ໄດ້ກົບສາມໂຕ ແລ້ວກະປາຄໍ່ໂຕໜຶ່ງ ໂຕບັກໃຫຍ່ນີ້. ໂອ້ ຊິເຂົ້າເມືອເບິ່ງຢູ່ເຮືອນ ປາຄໍ່ໂຕບັກໃຫຍ່ນີ້ ໃຊ້ມືຂຸບເອົາພີ່ນ້ອງ. ອອກມາໃສ່ເບັດກົບໄວ້ສີ່ຫ້າຫົກຫຼັງ ເລີຍເຫັນກົບເລີຍໄລ່ຂຸບເອົາຊະ. ໄດ້ຫຼາຍໂຕເຕີບພຸ້ນ ໂຕນັ້ນກະບັກໃຫຍ່ນີ້ ມີແຕ່ກົບ. ຊິເອົາເມືອໃຫ້ເບິ່ງຢູ່ເຮືອນພຸ້ນແຫຼະພີ່ນ້ອງ. ໄດ້ຫຼາຍເຕີບ ແຕ່ກົບ ຖົງຢາງໃສ່ກົບໄວ້ ຢ່າມັນອອກ. ອັນນີ້ຂອງໃສ່ແມງໄມ້ມາສຽບເຫຍື່ອເບັດກົບ ມັນບໍ່ມີຂີ້ສະເດືອນ ເລີຍເອົາແມງຈິລີດມາສຽບໄວ້ລອງເບິ່ງ ປະມານແປດເກົ້າຫຼັງແຫຼະ. ເຫັນກົບກະໄລ່ຂຸບເລີຍພີ່ນ້ອງ ປາຮອດເບັດ. ຊິເຂົ້າມາເບິ່ງຢູ່ເຮືອນພຸ້ນລະ. ອອກມາຜູ້ດຽວພີ່ນ້ອງ ນ້ອງລາຕີເພິ່ນເຮັດກິນຖ້າຢູ່ເຮືອນ ກໍເລີຍອອກມາໃສ່ເບັດ. ມາເຫັນກົບເຫັນປາກໍເລີຍໄລ່ຈົນເມື່ອຍ ກຳລັງຊິເຂົ້າເມືອ. ທັງແມ່ຈ່ອຍກັບນ້ອງໄອດາເພິ່ນກະຫາແມງຈີນູນຢູ່ທາງໜ້າ ຫາແມງຂະນູນຕາມຕົ້ນໄມ້ ແລະ ຕົ້ນຄູນພີ່ນ້ອງ ເລາະທົ່ງ ເລາະຫົນທາງ ຫົນທາງໄປໂຮງຮຽນ ມຂ ໂຮງຮຽນ ມຂ ໃໝ່. ເພິ່ນປູກຕົ້ນຄູນ ແລ້ວມັນມີແມງຂະໜູນມາຈັບ ດັກແດ້ກໍມີພີ່ນ້ອງ. ເພິ່ນເລາະເກັບຮອດພຸ້ນ ເກັບກັບນ້ອງໄອດາ ແມ່ຈ່ອຍກັບນ້ອງໄອດາເພິ່ນເລາະເກັບ. ທາງໜ້າກໍເພິ່ນມາຫາເລາະຍິງກົບພຸ້ນ ແສງໄຟ. ໄປ ເຂົ້າເມືອເບິ່ງຢູ່ເຮືອນພຸ້ນແຫຼະພີ່ນ້ອງ ບາດນີ້ ເມືອເບິ່ງມັນຊິໂຕໃຫຍ່ສ່ຳໃດປາກະ ເອົາເມືອຖອກໃສ່ນ້ຳເບິ່ງພຸ້ນແຫຼະ. ໄປໄລ່ຈົນເມື່ອຍພີ່ນ້ອງເອີຍ ໂອ້ ແຂງຂາ. ມາຮອດເຮືອນແລ້ວພີ່ນ້ອງ ບາດນີ້ພຸ້ນ ແຊັດບອກເພິ່ນວ່າໄດ້ກົບແລ້ວກໍໄດ້ປາ ເພິ່ນເອົາກະຖັງມາ. ສະບາຍດີພີ່ນ້ອງ ກຽມກະຖັງມາໃສ່ແລ້ວນີ້. ໄປຖອກເບິ່ງ ຢູ່ໃນຫັ້ນເນາະ. ແມ່ນ ມັນຫັກຂາບໍ່ໄດ້ໂຕໜຶ່ງ. ຄືໂຕໃຫຍ່ແທ້. ຄັນບໍ່ຫັກບໍ່ໄດ້ ຂອງກໍບໍ່ມີຮອດງາ ແນວໃສ່ແມງຈິລີດອອກໄປສຽບເບັດຊື່ໆ. ໂອ້ ຄືມາປາຄໍ່ໃຫຍ່ແທ້ອັນນີ້. ຈັກມາແຕ່ໃສປາຄໍ່ກໍໄດ້. ມາຖອກມັນແປນໆດູ ເຫັນມາຖອກຂ້າງພີ້ ມັນເປັນແກ້ງໆນີ້. ແຈ້ງໆເນາະ. ລະວັງໄດ້ກົບໂຕໜຶ່ງມັນບໍ່ໄດ້ຫັກຂາມັນ. ມັນແທ້ນີ້ ຈະເອົາໃນໃສປາຄໍ່ນະ? ຢູ່ໜອງພຸ້ນ. ຢູ່ເລາະແຄມທາງໄປຫັ້ນເດ້ ທາງບ່ອນເຮົາເຄີຍໄປກັ້ນຫອຍແຕ່ກີ້ນະ. ອໍ ສອງໂຕຫັ້ນນະ. ໃສ່ນີ້ກໍໄດ້ເນາະ. ແມ່ນ ໃສ່ຫັ້ນໄດ້ນະ. ອໍ ໂຕບັກໃຫຍ່ ເປັນໄປຜູ້ດຽວຫັ້ນແຮງໝານເນາະ. ບອກວ່າຊິໄປໃສ່ເບັດຄາວດຽວ ໄປວ່າເຫັນກົບກໍເລີຍດົນ. ວ່າຢູ່ຄືບໍ່ມາຈັກເທື່ອ ເຮັດກິນກະຕື່ນ. ໂອ້ ອໍ ໂອ້ ໂອ້ ພີ່ນ້ອງ ຄືມາໃຫຍ່ແທ້ອັນນີ້. ປາ ໄດ້ໃນໃສກົບນີ້? ປຸ ໄປຂຸບເອົາຢູ່ໄຮ່ນາ ຢູ່ ມັນບໍ່ແມ່ນໄຮ່ນາ ມັນແບບໜອງນ້ອຍໜຶ່ງ. ເປັນໜອງນ້ອຍ ນາເກົ່າ ໄຮ່ນາເກົ່າເພິ່ນ. ສາມໂຕໄດ້ກົບນະ. ມັນບໍ່ມີອັນແບບປາດຸກຕິ? ບໍ່ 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 ຈົກໂລດ. ກົບຍັງໂຕໜຶ່ງເດ້ຫັ້ນນະ. ອໍ ໂຕບັກໃຫຍ່ ໂຕບັກໃຫຍ່ ແຮງໃຫຍ່. ໂອ້ ເດ້ ພີ່ນ້ອງ ໂຕບັກໃຫຍ່ ສາມໂຕ. ອໍ ຄັກອີ່ຫຼີອັນນີ້. ເພິ່ນໄລ່ຂຸບເອົາໃນປ່າພີ່ນ້ອງ. ໂອ້ ເຕັມກຳເລີຍເດ້ພີ່ນ້ອງ ຫັກຂາຈົນບໍ່ໄດ້. ປາຄໍ່ນີ້ຈະໄດ້ໃນໜອງແມ່ນບໍ່? ບໍ່ແມ່ນໜອງ ມັນອອກມານອກລະ. ປາດ ແທກກັບແຂນເຈົ້າດູ. ປາດ ເບື້ອງຂະໜາດແຂນເຮົາສ່ຳນີ້ເດ້ນີ້ ບໍ່ສ່ຳ. ໂອ້ ໃຫຍ່ກວ່າຮອດແຂນ ໃຫຍ່ກວ່າແຂນ ໃຫຍ່ກວ່າກົກແຂນອີກ. ໂອ້ ປາດ ປາຄໍ່ໃຫຍ່ ປາຄໍ່ໃຫຍ່ ປາຄໍ່ໃຫຍ່ເນາະ. ໄລ່ຂຸບຈົນເມື່ອຍ ຂຸບມາຈົນເມື່ອຍ ນ້ຳບໍ່ໄດ້ເລິກໃດ ມັນບໍ່ມີທາງໄປ. ມັນໃຫຍ່ໂພດພີ່ນ້ອງ. ປາດ ແຕ່ກຳບໍ່ຫຸ້ມໃດ. ໃຫຍ່ເນາະ. ກຳບໍ່ຢາກຫຸ້ມ ພໍດີກຳຂັດໄປແລ້ວກໍໄດ້. ໂອ້ ພີ່ນ້ອງ ປາດ ໂຕເສຍ. ໂອ້ ໂຫດອີ່ຫຼີ. ໂອ້ ມາອີ່ຫຼີເນາະ. ໂຕໃຫຍ່ອີ່ຫຼີເນາະ. ວ້າ ມັນຈະວ່າມັນລອຍມາແຕ່ໃສເນາະ. ບໍ່ໄດ້ລອຍດອກ ເຮົາວ່າມັນຢູ່ໃນຫັ້ນເລີຍເນາະ. ເອົາ ຈຳໄດ້ບໍ່ ໄປໃສ່ເບັດຕອນນັ້ນນະ? ແມ່ນ ໄດ້ປາຄໍ່ໃຫຍ່ ໂຕສ່ຳນີ້ແຫຼະ ແຕ່ກີ້ນີ້ ຊ່ວງຕອນເຮົາໄດ້ເນາະ. ແມ່ນ ສ່ຳນີ້ແຫຼະ. ປ້າ ພີ່ນ້ອງ. ກໍໜ້າຈະມາຈາກທາງດຽວ ແຖວດຽວກັນແຫຼະ ເພິ່ນເອົາກໍໄດ້. ຕະຫຼາດນີ້ໂຕໜຶ່ງນີ້ເພິ່ນຂາຍໂຕລະເກືອບ 100 ພຸ້ນໃດ໋ ຖ້າມັນໃຫຍ່ ໃຫຍ່ ປາຂອດທຳມະຊາດແຮງແພງ. ໄປພໍດີຢືມຄຸເພິ່ນໃນຫັ້ນມາໃສ່ ແມ່ນບໍ່? ມັນໄດ້ກົບປານຳເດ້. ມັນໄດ້ບໍ່ມີແນວໃສ່ ຢືມຄຸນຳເພິ່ນ ເພິ່ນຢູ່ໃນຫັ້ນ. ຄັກເນາະ ພໍໄດ້. ອັນນີ້ນະ ຫອຍເກັບມາ ເດ້ ພໍດີຕື່ມກັບໂຕເກົ່າເລີຍ. ບໍ່ໄດ້ສົນນຳຫອຍຊ້ຳນະ. ຫອຍຫຍັງເກາະ ອັນນີ້ຫອຍ ຫອຍໂຂ່ງ ຫອຍໂຂ່ງພີ່ນ້ອງ. ບ້ານເຮົາຊິເອີ້ນວ່າຫອຍໂຂ່ງ ແຕ່ວ່າທາງອື່ນເພິ່ນວ່າ ຈັກເພິ່ນເອີ້ນວ່າຫຍັງ ເພິ່ນວ່າຫອຍນາ. ກໍຫອຍນານະ ຫອຍໂຂ່ງ. ອໍ ແຕ່ວ່າຊື່ມັນກໍຫອຍ ຫອຍໂຂ່ງເນາະ. ແມ່ນ ມັນຊິມີລາຍ ຢູ່ຕາມທົ່ງໄຮ່ທົ່ງນາຫັ້ນເນາະ. ແມ່ນ ໄປຄ້າງໄວ້ເນາະ. ອັນນີ້ເຮົາຕ້ອງໃສ່ນ້ຳກ່ອນ. ເອົາຄ້າງໄວ້ນຳກັນບໍ່ ປາຄໍ່ກັບກົບນີ້ ແຍກບໍ່? ແຍກແຫຼະ. ຜູ້ກົບມັນກໍໂຕບັກໃຫຍ່ນີ້. ອໍ ພີ່ນ້ອງ ປາຄໍ່ ໝານແທ້ເນາະ. ປາຄໍ່ຄືໂພດແທ້. ຈັກກຳແນ່ ແຂນເຮົານ້ອຍກວ່ານະ ແຂນ ເຮົາ ແຂນເຈົ້ານະບໍ່ທໍ່ເລີຍ. ແທກເບິ່ງນີ້. ຫຼິ້ນປາແລ້ວບັດນີ້ ບໍ່ທໍ່ເດ້ພີ່ນ້ອງ. ປາໃຫຍ່ກວ່າແລະແຂນເຮົານ້ອຍ. ປາຄໍ່ໃຫຍ່ເດ້ພີ່ນ້ອງນີ້ ໃຫຍ່ຄັກໃຫຍ່ແນ່ນີ້. ໄປ ໄປໃສ່ນ້ຳອັນນີ້ກ່ອນ. ມາ ລອງກົບຫັ້ນແຫຼະໄປ. ບໍ່ ພໍດີອອກໄປສຽບລອງເບິ່ງວ່າ ເຫັນກົບຫຼາຍແຖວນະ ເພິ່ນໄປຍິງຢູ່ນະ ເພິ່ນເລາະຍິງເອົາ ເອົາໜ້າຍິງ ເຫັນເພິ່ນເລາະຍິງ. ແຕ່ວ່າອັນນີ້ນະ ໄປຄຸບເອົາ ຍ່ອງ ຍ່ອງ ຍ່ອງໄປ ມັນກໍເລີຍຖ່າຍຄລິບບໍ່ໄດ້. ມັນແລ່ນເນາະ ເພາະວ່າເຮົາຄ່ອຍເຍາະໄປເດ້. ຊິຄຸບເດ້ ໄປຜູ້ດຽວ ໄປຜູ້ດຽວ. ໃຊ່ ແຕ່ວ່າມາ ບາງທີໄປຫຼາຍຄົນກໍບໍ່ໄດ້ ມັນຕື່ນເດ້ ເຮົາຄ່ອຍໆໄປ. ທຳອິດນະ ເອົາເຫຍື່ອເບັດລໍ້ເອົາ ມັນກໍບໍ່ກິນ ບໍ່ກິນເຫຍື່ອເຮົາ. ລໍ້ໄປລໍ້ມາກໍບໍ່ໄດ້ ຄຸບ ໄລ່ຄຸບເອົາ. ເຮົາຊິໄປແຍກອອກກ່ອນ. ປາດໂທ້ ປາກັບກົບນີ້ແຍກໄວ້ຄົນລະໝ່ອງເນາະ. ໝານແທ້ໆ ເຮັດແນວໃດກໍໝານ ພີ່ນ້ອງເອີຍ. ລອງເຕັ້ນໃສ່ເດີ ມັນຊິເຕັ້ນໃສ່ໜ້ານະ. ຄົນໝານເດີພີ່ນ້ອງ ພໍໄດ້ກິນ. ເອົາໄປແລກແຍກຢູ່ເຮືອນໃຜພຸ້ນແຫຼະ. ແມ່ນ ຊິໄປແຍກກະຖາງໄວ້ ແລ້ວກະກິນເຂົ້າບາດນີ້ນະ. ເຕັງໄວ້ຄັກໆເດີ ເຮັດກິນຖ້າແຫຼະ. ເອົາໄປນຳຫອຍກໍໄປຕື່ມ. ເອົາໄປໄວ້ນຳໝູ່ມັນ. ທຳອິດນະວ່າຊິໃສ່ເບັດຈັກໜ້ອຍ ແລ້ວຊິເກັບຫອຍຕື່ມ. ເຫັນກົບແລ້ວເປີດໄປເລີຍ ທັງປາທັງຖິ້ມເລີຍຫອຍ. ຫອຍບໍ່ໄດ້ ຂອງໄປເອົາຕາມຫຼັງຂອງ ບໍ່ໄດ້ເບິ່ງຊ້ຳ. ຍັງບໍ່ມີຫຼາຍ ວົນນຳປາກັບກົບ. ໄດ້ກົບສາມໂຕນີ້ກໍສ່ຳຊິປົ່ນພີ່ນ້ອງ ອ້ອມ ບໍ່ແມ່ນປົ່ນ. ໂຕດຽວກໍຍັງພໍແຮງແລ້ວ. ແມ່ນ ໂຕດຽວໂຕໃຫຍ່ໆນະ ຫັກຂາບໍ່ໄດ້ ໂຕໃຫຍ່ນະ ມັນໃຫຍ່ໂພດ. ທຳມະຊາດເລີຍເດ້ພີ່ນ້ອງນີ້ ປາຫຍັງຄືມາໃຫຍ່ແທ້. ປາປີ້ງແລ້ວກໍພັນກິນແຊບ. ໄປກໍພໍດີເຫັນແມ່ຈ່ອຍກັບນ້ອງໄອດ້າເພິ່ນ ແມ່ຈ່ອຍເພິ່ນກໍຫາບໍ່ ຫາມີຂະໜູນ ເລາະແຄມທາງ. ເຈົ້າວ່າໄດ້ເນາະ ໄດ້ຢູ່ເດ້. ຫາກິນທຳມະຊາດພີ່ນ້ອງ. ໄປ ບັດນີ້ເຮົາຊິໄປແຍກໄວ້ຢູ່ຫ້ອງຄົວກ່ອນ ໄປແຍກໄວ້ຕ່າງຫາກ. ບັນຍາກາດຍາມກາງຄືນເນາະ. ຫາກະຈອດລົດ ມາອັດປະຕູໄວ້ກ່ອນຈັ່ງໄປ. ບັນຍາກາດຍາມກາງຄືນພີ່ນ້ອງ. ເດືອນ ເພິ່ນມາແຍກທາງເຮືອນໃຜພີ່ນ້ອງ. ຫອຍກໍໄວ້ແຕ່ຫອຍມັນ ຊິເອົາໄວ້ ຫອຍກໍຫຼາຍເຕີບເດ້. ມັນຊິໄປພີ່ນ້ອງ ຕ້ອງໃສ່ນີ້ໄວ້. ພໍແກງແລ້ວຫອຍກໍໄດ້. ແມ່ນ ຫຼາຍເຕີບເດ້. ຕົ້ມຈ້ຳແຈ່ວກໍໄດ້ ແກງກໍພໍແລ້ວນີ້ ຫຼາຍເຕີບ. ວ່າຊິກັ້ນຫອຍມາຕື່ມແລ້ວ ໄປພັດບໍ່ແມ່ນຫອຍແລ້ວບາດນີ້. ໃສ່ປາແຫ້ງ ປະເລີຍ ປະຮອດຫອຍ. ເຮົາຕ້ອງອັດໄວ້ເນາະ ຢ່າມັນໄປເນາະ. ນີ້ ເອົາໂຕນີ້ສົບລົງກໍໄດ້ນີ້. ເອົາໂຕນີ້ສົບລົງກໍໄດ້. ພໍດີໂລດແຫຼະນະ ພໍດີ ໄດ້ລະສ່ຳນະ. ໂອ້ ໃຫ້ແນວໜຶ່ງແລ້ວບາດນີ້. ເຮົາກໍແຍກໄວ້ເດ້ພີ່ນ້ອງ ປາຄໍ່ກະເຮົາປ່ຽນນ້ຳແລ້ວ ເຮົາລ້າງແລ້ວປ່ຽນນ້ຳ. ເອົາມາກໍຕ້ອງເອົາໄວ້ຄົນລະອັນນັ້ນໄດ໋ ມັນຈັ່ງຍັງ. ປາ ໂຕໃຫຍ່ອີ່ຫຼີເນາະ ໂຕໃຫຍ່ໆ ພີ່ນ້ອງ. ປ້າ ຢ້ານຝົນຕົກກີ້ນີ້ ຢ້ານມັນອອກຈາກໜອງເກົ່າເຂົາເຈົ້າ. ແມ່ນ ເຮົາວ່າມັນໄຫຼເນາະ ມັນມີຫຼຸມມີໜອງມັນອອກ. ໃຫຍ່ອີ່ຫຼີ ໂຕໃຫຍ່ຄັກ. ໂອ້ ຈົນເຕັມກະຖາງທັງລຸ່ມ. ປາຄໍ່ ໂຄ້ງເລັກເນາະ. ໂຕບັກໃຫຍ່. ອັນນີ້ກະຊິເປັນກົບ ແລ້ວເຮົາກະຊິໃສ່ນ້ຳປະມານນີ້ພີ່ນ້ອງ ຊິໃສ່ນ້ຳແບບນີ້ໄວ້. ແບບນີ້ແຫຼະນີ້ ແລ້ວມື້ອື່ນເຮົາກະໃສ່ອີກ ຖ້າເຮົາຍັງບໍ່ທັນເຮັດກິນຫັ້ນນະ ເພາະວ່າຖ້າເຮົາໃສ່ນ້ຳຫຼາຍໂພດມັນກະບໍ່ໄດ້ ພໍດີຊຸ່ມ. ເອົາອອກມາ ເອົາໄດ້ໄໝ? ໂອ້ ເສັດ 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 ທາງໃດແລ້ວ ດຸດ ນີ້ ມັນອັນນັ້ນເນາະ ເຮົາຕ້ອງອັດຄັກໆ ອັນນີ້ເນາະ. ແມ່ນ ບໍ່ໄດ້ຫັກຂາມັນໃດ໋. ເຮົາຕ້ອງອັດຄັກໆ ມັນຫັກບໍ່ໄດ້. ບໍ່ມີແຫຍ່ງເນາະ ມາອັດນີ້ພີ່ນ້ອງ. ເອົາແຫຍ່ງກໍໄດ້. ແມ່ນ ມີແຕ່ເຮົາຊິກວບໄວ້ ກວບໄວ້ກ່ອນກໍໄດ້ ເອົາຫາແນວ ຫາແນວເຕັງເອົາ. ປັດ ພີ່ນ້ອງ ໃຫຍ່ຄັກອີ່ຫຼີ. ໃຫຍ່ແຮງອີ່ຫຼີເດ້ ກົບນາ ກົບທຳມະຊາດ. ເພິ່ນໄປຜູ້ດຽວເພິ່ນແຮງໝານຄັກເນາະ ວ່າຜູ້ດຽວຈັ່ງໃດຫັ້ນນະ ຜູ້ດຽວ. ໝານຢູ່ພີ່ນ້ອງ ຖືກບາງມື້ເນາະ. ແມ່ນ ບາງມື້ກໍບໍ່ໄດ້ ບາງມື້ກໍໄດ້. ໄປໃສ່ເບັດຫົກເຈັດຫຼັງ ພັດໄດ້ກ່ອນແຫຼະ ໃສ່ປະໄວ້ເນາະ. ແມ່ນ ຖ້າລຸ້ນເບິ່ງພີ່ນ້ອງເອີຍວ່າຊິເປັນແນວໃດ. ຢ້ານບໍ່ຊົກດອກ ເຂົາເຈົ້າກວນ. ມີຄົນ ເຂົາເຈົ້າເລາະຍິງກົບຢູ່ ກໍບໍ່ຖືກເລີຍ ຖ້າມີຜູ້ກວນ. ແຕ່ວ່າເຮົານະໄປກ່ອນ ໄປແຕ່ເວັນ. ເພິ່ນນຳພວມອອກໄປເລາະຍິງດຽວນີ້ນະ. ເອົາໄວ້ກ່ອນບາດນີ້ ເພິ່ນໃສ່ໜ້າຄືແຕ່ກີ້ຫັ້ນແຫຼະ. ໜ້າໃໝ່. ໄປ ເຕັງໄວ້ບາດນີ້. ປານັ້ນແຮງເຕັງຄັກໄດ໋ປານະ. ແມ່ນ ມັນໄປງ່າຍ. ພາກັນໄປຫາລ້າງໂຕກິນເຂົ້າກ່ອນບາດນີ້ພີ່ນ້ອງ. ໝານອີກແລ້ວ ມື້ນີ້ກໍໝານອີກແລ້ວ ບໍ່ໝານແນວໜຶ່ງກໍໝານແນວໜຶ່ງພີ່ນ້ອງເອີຍ. ຂອງກໍເອົາຖົງຢາງປິດວ່າອອກໄປໃສ່ເບັດກໍໃສ່ເຫຍື່ອໄປນຳວ່າ ພໍດີໄດ້ໃສ່ປາໃສ່ກົບເລີຍ ເສຍແຕ່ບໍ່ມີງາ. ໄປຫາເລາະເບິ່ງກໍໄດ້ຍ້ອນຢູ່ ມີແຕ່ໂຕໃຫຍ່ໆ ຄຸບເອົາພີ່ນ້ອງ ເພາະວ່າໜ້າຈະຄົນບໍ່ໄດ້ກວນມັນປານໃດ ມັນກໍເລີຍບໍ່ຫຼັກແຮງ. ຍ່າງມາຈົນຈຸຍັງຄຸບເອົາກໍໄດ້. ຈະປິ່ນໄປ ປິ່ນໄປ ປ້າ ມັນຄືເປັນຍອງໆຢູ່ ອີ່ຫຍັງນີ້ ຮະ ເຫັນຢູ່ບໍ່? ແມ່ນຫຍັງລະວະ? ນີ້ມັນເປັນຍອງໆ ເບິ່ງນີ້. ປ້າ ແມ່ນຫຍັງອັນນີ້? ບໍ່ແມ່ນ ແມງມຸມບໍ່? ແມ່ນຊະບໍ່? ໝຸ່ນປາໄດ໋ ດຸດປາ ໄລ່ກົບ ປ້າ ທີ່ໂທ້ພີ່ນ້ອງ ອ້າວ ມັນບໍ່ຢາກອອກ. ແມ່ນຫຍັງບາດນີ້? ເຈົ້າຕ້ອງໄດ້ສະຜົມບໍ່ຈັກ. ຫາກະສະຫວ່າງເວັນນີ້. ມັນບໍ່ຕິດ ມັນຕິດກັບຜົມເລີຍ. ເຈົ້າ ຖ້າບໍ່ຫວີມັນຄືຊິບໍ່ອອກຫັ້ນຫວາ? ຄືດຽວນັ້ນນີ້ບາດນີ້ ເປັນແນວວະ? ຕ້ອງໄດ້ອະນາໄມແລ້ວນີ້ ໄດ້ແລ້ວນີ້ ແມງມຸມ ເພື່ອຊິໄດ້ກົບເນາະ. ໝຸ່ນປາແມ່ນບໍ່? ແມ່ນ. ປ້າ ເຕັມເລີຍ ເຈົ້າຕ້ອງຫວີແລ້ວກໍສະໃໝ່ຊະດອກ ມັນຈັ່ງບໍ່ຄັນຄາຍ. ໄປກິນເຂົ້າກ່ອນ. ພີ່ນ້ອງກິນເຂົ້າບາດນີ້ ກິນທາງໜ້າເຮືອນພີ້ລະ. ມາກິນເຂົ້າເລີຍ. ອັນນີ້ເຂົ້າເຈົ້າ ເພາະວ່າເຮົາຫຸງ ກິນກັບປີ້ງຊີ້ນ ກໍເລີຍກິນກ່ອນໃຫ້ມັນແລ້ວ. ອັນນີ້ຊິເປັນແຈ່ວປາແດກ ແລ້ວກະມີປີ້ງຊີ້ນ. ເຮົາຊິນອນແຫຼະ ເຮົາເລີຍກິນແບບນີ້. ອັນນີ້ພີ່ນ້ອງກິນເຂົ້ານຳກັນ ຫົວກໍຍັງຫຍອງເລີຍພີ່ນ້ອງເອີຍ ໄດ້ໄປສະໃໝ່ແລ້ວ ໄລ່ອັນ ໄລ່ກົບເນາະ. ແມ່ນ ສະໄດ້ເວັນນີ້ ແລ້ວເພິ່ນຖືກອີ່ຫຍັງເຕັມຢູ່ ໃນແມງມຸມ. ມັນຫຼາຍແລ້ວມັນໜຽວເຂົ້າກັນ. ສະເອົາ ກິນເຂົ້າເຈົ້າພີ່ນ້ອງ ເສຍດາຍ ໝຸ່ນປາກະແດງ. ມາກິນທາງໜ້າເຮືອນພີ່ນ້ອງ ຢາກແຈ້ງແດ່ ເຂົ້າຢາກແຂງໜ້ອຍໜຶ່ງ ກໍເລີຍວ່າມາໄວດົນ ພໍດີໄວໜຶ່ງຕອນເຊົ້າເນາະ. ເອົາປາແດກໃສ່ຫົວໃສ່ ເສຍເກລືອ ຢ້ານມັນເຜັດ. ກົບກໍໂຕໃຫຍ່ຄັກອັນນີ້ເນາະ. ແຕ່ເກົ່າໄປຫາຊ້ອນກະໄດ້ຢູ່ເດ້ເນາະ ເຮົາຊ້ອນນັ້ນເນາະ. ມັນເປັນລູກມັນ. ລູກກົບບໍ່? ກົບປານກາງ ກົບບໍ່ໃຫຍ່. ຝົນຢຸດຕົກ 3-4 ມື້ແລ້ວ ມັນກໍເລີ່ມບໍ່ມີແລ້ວ. ຖ້າຝົນບໍ່ຕົກອີກ 5-6 ມື້ນີ້ ມັນກໍບໍ່ໄດ້ມີແລ້ວພີ່ນ້ອງ ເຫັດນະເນາະ. ແມ່ນ. ມັນກໍເປັນນຳຝົນ ຖ້າວ່າບ້ານໃດຝົນຕົກດີຫັ້ນນະ ມັນກໍມີພໍໄດ້ເກັບພີ່ນ້ອງ ເຫັດນະ ຖ້າເຂົ້າລະດູການນະ. ບ້ານເຮົາກະດົນໆເທື່ອໜຶ່ງ ສ່ວນຫຼາຍກະພາຍຸລົມຫັ້ນແຫຼະພີ່ນ້ອງ ຝົນນະບໍ່ປານໃດ ພໍດີດິນຊຸ່ມ ເອົາກະຕູບໄປເບິດ ລົມຫຼັງໆນີ້ກະ. ເຮືອນເພິ່ນແຖວບ້ານຂ້າງໆ ຄັບ ປິດເບິດ. ເຂົ້າເຈົ້າພີ່ນ້ອງ ເຮົາປະໄວ້ດົນແລ້ວ ແທ້ວຫຸງກິນຢູ່ ແຕ່ວ່າຍັງຢູ່ ມັນຢາກເປັນໝໍ້. ເຮົາສີປະໄວ້ດົນຢາກເປັນໄດ໋ ແນວມັນ ຕາກໄວ້ຢູ່ກໍລັກເປັນ ເພາະວ່າມັນແບບມັນຫຼາຍແລ້ວ. ມັນດົນເກີນ. ແມ່ນ ເຂົ້າຍັງບໍ່ເປັນເບິດນະ ເຮົາສີປະໄວ້. ຍ່າງທາງໃດກໍພໍ້ຂອງກິນຊ່ວງນີ້ພີ່ນ້ອງ ຮູ້ສຶກວ່າ ຊ່ວງນີ້ຄືໝານແທ້ ໝານນະຊ່ວງນີ້. ຕື່ນເຊົ້າມາຍ່າງໄປທາງປ່າກໍໂພນແລກກໍເຫັນເລີຍ ມັນຍາມໝານເນາະ. ໃສ່ແວ່ນເດີ ວັນນີ້ບໍ່ຢາກໃຫ້ເຫັນ ໃສ່ແວ່ນອັນໄປ ໃສ່ແວ່ນດຳ. ຢູ່ ໄປຂຸດແມງຈີ່ກະເຈົ້ານີ້ວ່າ ຄວາຍໄດ້ກໍວ່າ ຍ່າງໄປໜ້ອຍໜຶ່ງເພິ່ນວ່າໄດ້ເນາະ. ແມ່ນ. ໃຜກໍວ່າ ໂອ້ ຊື້ເອົາບໍ່ ເພິ່ນວ່າ. ໃຜກໍສະອອນ. ພໍໄດ້ຢູ່ ຖ້າມີເວລາຫາເນາະ ພໍໄດ້ກິນພີ່ນ້ອງ. ຖ້າມື້ໃດບໍ່ໄດ້ກໍຄືມື້ນັ້ນບໍ່ເຫັນແຫຼະ. ວ່ານະ ກິນເບິດເສຍດາຍ. ເສຍດາຍເນາະ. ໄດ້ຫຸງ ແຊບຄືກັນ. ອ່ອນ ແຈ່ວໃສ່ເອົາ. ແຕ່ເກົ່າເຄີຍຫຸງແຕ່ໃສ່ເຕົາຖ່ານ ແຕ່ໝໍ້ທຳມະດາເບາະ. ກະຄັກແລ້ວມັນຊິຫອມ ມັນແຊບໄປຄົນລະແບບເນາະ. ມາຕອນກາງຄືນພີ່ນ້ອງ. ຖ້າມັນໜຽວນະ ປັ້ນເອົາກໍໄດ້ເດ້. ໜຶ້ງປັ້ນກໍໄດ້. ແມ່ນ ໜຶ້ງເອົາກໍໄດ້ ແຕ່ວ່າເຮົາລ້າງຄັກກ່ອນ. ແຊບຢູ່ ກິນເສຍດາຍ. ເອົາກິນໃຫ້ເບິດກ່ອນ ມັນເຢັນກໍມີແຕ່ປະແລ້ວ. ເຈົ້າຈຳໝາຍບໍ່? ແມ່ນ ແນວຈັກໄປໃສເນາະ ບໍ່ເຫັນເນາະ ມື້ນີ້ເນາະ. ມັນເດິກເລີຍ. ນອນບໍ່ຈັກ. ມັນກິນງ່າຍ ກິນເຂົ້ານີ້. ຈ່ອຍໄວພ້ອມ. ແຕ່ວ່າມັນລົງໄວ. ແຕ່ເຮັດວຽກນະຢາກໄວ. ແມ່ນ ເຮົາກິນຕະຫຼອດເລື່ອງແລ້ວກໍທຳມະດາ ເຮົາບໍ່ລືມ ເຮົາກິນມັນເຮັດໃຫ້ເຮົາຢາກໄວ. ກິນແລ້ວແຫຼະ. ມັນເບິດເລີຍ. ສຽງຫຍັງ? ຝົນຕົກບໍ່? ສຽງກະໂກ້ ຮ້ອງທຸກມື້ດອກອັນນີ້ນະ. ບໍ່ຮູ້ເລື່ອງຂອງຝົນເນາະ. ສະໄຕ ມື້ເຂົ້າຈານໜຶ່ງ. ແຊບ ມາກິນເຂົ້າທາງໜ້າເຮືອນພີ່ນ້ອງເອີຍ ໄປຫາຂອງກິນກະໝານຢູ່ ພໍໄດ້ຢູ່ເນາະ ພໍໄດ້ຜູ້ຂ້າ ໄປຫາຍາມໃດກໍໄດ້ ບໍ່ວ່າບໍ່ໄດ້ກໍໄດ້ ພໍໄດ້ກິນຢູ່ ຄັນຍາມໄປຫາ ຄັນອອກຈາກເຮືອນໄປຫາລະໄດ້ໂລດ. ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໂດຍ ມາຖ່າຍບັນຍາກາດທາງກາງຄືນພີ່ນ້ອງ ໄປຫາຢູ່ຫາກິນແດ່ ກະມາກິນເຂົ້າຢູ່ເຮືອນແດ່. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ ສະບາຍດີ.